ສາມ ສອງ ໜຶ່ງ ສວຍງາມ. ມື້ນີ້ມາກັບ Auto Signal ເວີຊັນ 2 ຄືເກົ່າເນາະ. ມື້ນີ້ວັນທີ 2 ເດືອນ 8 ເນາະ ເວລາ 2 ໂມງ. ດຽວມາເບິ່ງນຳກັນເນາະ. ມື້ນີ້ເປັນມື້ຕະຫຼາດວັນອາທິດເນາະ. ເສົາອາທິດນີ້ເປັນຊ່ວງທີ່ຄ່ອນຂ້າງວ່າເຂົ້າຕະຫຼາດຍາກໜ້ອຍໜຶ່ງເນາະ, ສ້າງກຳໄລຄ່ອນຂ້າງຍາກໜ້ອຍໜຶ່ງ, ແຕ່ກໍຈະມີບາງຊ່ວງທີ່ມັນງາມເນາະ. ເຊິ່ງຂ້ອຍຈະມາເທຣດຕາມ Auto Signal ເນາະ, ເປັນອໍເດີແລກຂອງວັນມື້ນີ້ເນາະ, ຍັງບໍ່ໄດ້ອອກອໍເດີເນາະ. ຕອນນີ້ມັນບອກສັນຍານຂາຍຢູ່ເນາະ, ກາບ Ethereum ແຕ່ວ່າຕອນນີ້ມັນຂຶ້ນໄປສວນ. ມາ ດຽວຂ້ອຍຈະເທຣດໃນກາບ Ethereum ນີ້ແຫຼະເນາະ, ຂ້ອຍຈະວິເຄາະໄປພ້ອມເນາະ, ວິເຄາະໄປພ້ອມ. ຖ້າວ່າຂ້ອຍວິເຄາະຕົງ ຂ້ອຍຈະຕາມ, ຖ້າວ່າບໍ່ຕົງ ຂ້ອຍກໍຈະບໍ່ອອກອໍເດີເນາະ. ມາ ດຽວມາເບິ່ງນຳກັນວ່າ ຂ້ອຍຈະສາມາດສ້າງກຳໄລໄດ້ບໍ່ເນາະ. ອັນນີ້ຂ້ອຍຊິເອົາປາຍໄປເນາະ, ເອົາ 138 ເນາະ, 138 ເພື່ອບໍ່ໃຫ້ຄລິບມັນຍາວເນາະ, ຂ້ອຍອອກອໍເດີດຽວພໍເນາະ, ຖ້າວິນກໍຄືຢຸດເນາະ. ໂອເຄ ໄມ້ນີ້ຂ້ອຍມັກອໍເດີຊື້ເນາະ, ມັນບອກຊື້ໄປ ຈັດໄປເລີຍ ອໍເດີບາຍ ຫຼືວ່າອໍເດີຊື້. ມາ ດຽວມາລຸ້ນນຳກັນ. ເປັນອໍເດີແລກເນາະ, ອໍເດີແລກຂອງວັນເລີຍເນາະ, ອໍເດີແລກຂອງວັນເລີຍ. ມື້ນີ້ຍັງບໍ່ໄດ້ເຂົ້າອໍເດີຈັກອໍເດີເລີຍ ເຫັນບໍ່? ອໍເດີນີ້ເປັນອໍເດີແລກຂອງວັນເນາະ, ອອກໄປຢູ່ທີ່ 138. ມາ ດຽວມາລຸ້ນນຳກັນວ່າຈະສາມາດຂຶ້ນໄປປິດໄດ້ບໍ່. ໂອ້ ຕອນນີ້ມີແຮງຂາຍເຂົ້າມາໜ້ອຍໜຶ່ງ. ໂອເຄ ແຮງຊື້ເຂົ້າມາແລ້ວ. ຫົກ ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ ສວຍງາມເນາະ. ຕາມໄປອໍເດີແລກຂອງວັນເນາະ, ວິເຄາະໄປພ້ອມເນາະ, ພໍດີຕົງກັນເນາະ, ແນວໂນ້ມກຳລັງຂຶ້ນ, ຂ້ອຍກໍຈັດອໍເດີບາຍໄປເລີຍ. ນີ້ ດຽວໃຫ້ເບິ່ງເນາະ, ດຽວໃຫ້ເບິ່ງ ປຶບ ນີ້ ວິນເຣດ 100% ເນາະ, ແລ້ວກະກຳໄລມາຢູ່ທີ່ 131.1 ເນາະ. ງາມໆ ອໍເດີດຽວພໍເນາະຮອບນີ້, ແລ້ວຈະໄປເກັບໃໝ່ໃນຮອບແລງ. ຄລິບນີ້ເນາະ ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ, ເປັນການສ້າງຂຶ້ນມາເພື່ອເປັນຄລິບແນວທາງສຶກສາເນາະ, ເປັນກໍລະນີສຶກສາໃຫ້ກັບຄົນທີ່ຢູ່ໃນວົງການນີ້. ສຸດທ້າຍທຸກໆການລົງທຶນມີຄວາມສ່ຽງເນາະ, ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ເນາະ, ເພາະວ່າຄວາມສ່ຽງສູງແຮງ. ສຶກສາໃຫ້ດີໆກ່ອນລົງທຶນ, ເອົາໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.